ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະພາທຸກຄົນອອກຕະຫຼາດເນາະ, ເພາະວ່າຫຼັງຈາກຕື່ນຂຶ້ນມາແລ້ວ ກໍຈະໄດ້ອອກຕະຫຼາດຕາລີ ເຊົ້າສວຍແລງພີ່ນ້ອງເອີຍເນາະ. ມື້ນີ້ບາງເທື່ອກໍອາດຈະເປັນມື້ທີ່ພວກເຮົາຈະໄດ້ກັບເນາະ, ເພາະມື້ວານນີ້ອາການຄົນນ້ອຍກໍຍັງເປັນໄຂ້ຢູ່ເນາະ, ແຕ່ວ່າມື້ນີ້ໜ້າຈະໂອເຄລະພີ່ນ້ອງເອີຍ, ເພາະວ່າ 8 ໂມງເນາະ ເຮົາຈະໄດ້ລໍຖ້າການກວດກາຂອງທ່ານໝໍເນາະ. ຖືວ່າຕອນນີ້ກໍເປັນເວລາຢູ່ທີ່ຈັກໂມງລະ? 7 ໂມງກັບ 5 ນາທີເນາະ. ນີ້ພໍດີມີ FC ເພິ່ນຈະມາຢາມເດ້. ອັນນີ້ໝົກຫຍັງນີ້? ໝົກເປັດ. ເປັດນີ້. ໂອເຄ ສາວລີເພິ່ນບໍ່ໄດ້ໝົກເປັດເນາະ. ອັນນີ້ປານ້ອຍ. ອັນນີ້ໝົກປານ້ອຍແມ່ນບໍ່? ມີກຸ້ງເດ້. ໂອເຄ. ອໍ ໂດຍ. ໝົກ ອັນນີ້ແມ່ນໝົກຫຍັງ? ໝົກເປັດສອງຄັດ ໝົກເປັດຄັດ. ອັນນີ້ໝົກຫຍັງເກາະ? ໝົກປາ. ປາຫຍັງ? ປາຫຍັງນີ້? ເອົາໝົກເປັດໄປໃຫ້ຈຸເດັກນ້ອຍດີກວ່າ. ໂອເຄ ໂຕນີ້ແດ່ນະ ແລ້ວກໍອີກຫຍັງຕື່ມ? ອັນນີ້ແມ່ນແຈ່ວ. ໃບລະ 20 ສອງໃບລະ 20. ແຈ່ວມະເຂືອເນາະ. ເອົາເດີເອື້ອຍ ຕັບເປັດ 20 ພັນ ສອງໃບ 30. ໂອ້ ບໍ່ມີອັນນັ້ນເນາະ ບໍ່ມີໝາກໄມ້ເນາະ ຈະໄປຊື້ໝາກໄມ້ເດ້. ໝາກໄມ້ບໍ? ໂດຍ ໂອເຄ ພໍດີຈະໄປເອົາໝາກໄມ້ແລ້ວ ພໍດີມາແວະເອົາເຕົາອຸ່ນນີ້ເນາະ. ພີ່ນ້ອງ ໄປ. ໂອ້ ໄດ້ຂີ່ລົດໄປເດ້ນີ້ເນາະ. ຢູ່ໃສເກາະເນາະ? ຢູ່ໃສເກາະ? ອັນຮ້ານເຂົາເຈົ້າຂາຍໝາກໄມ້ຢູ່ໃສເກາະ? ອ້າຍຢູ່ໜ້າວັດນັ້ນເດ້ ໜ້າວັດ. ອໍ ໂດຍໆ ໄປພີ່ນ້ອງ ຍ່າງໄປກໍໄດ້ເນາະ. ໄປຊື້ໝາກໄມ້ ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ໄປຊື້ໝາກໄມ້ແດ່ ໄປຊື້ອາໄຫຼ່ທຳໄມຫຼາຍໆຢ່າງເດ້ ກໍຊິໄດ້ກັບກັນ. ໂອ້ ຂອບອົກຂອບໃຈກັນ FC ທຸກໆທ່ານເນາະ ທີ່ເປັນກຳລັງໃຈ ຂອບອົກຂອບໃຈທຸກຄົນທີ່ເປັນຫ່ວງເປັນໃຍເນາະ. ຖືວ່າເຮົາມາຢູ່ນີ້ກໍໄດ້ສີ່ຫ້າຄືນ ຫົກມື້ເດ້ນີ້ ພີ່ນ້ອງເບິ່ງເດີ ມາແຕ່ວັນທີ 17 18 19 20 21 ໜຶ່ງ ສອງ ສາມ ສີ່ ຫ້າ ຫ້າມື້ພີ່ນ້ອງເອີຍ ເນາະ ໄດ້ຫ້າມື້. ໄດ້ຫ້າມື້ເຕັມໆກັນເລີຍ. ໄປຊື້ໝາກໄມ້ກ່ອນບາດນີ້ ໃຫ້ເຈົ້າເດັກນ້ອຍ. ມື້ວານກໍພາເຈົ້າລູກໆມາຊື້ເຄື່ອງຢູ່ນີ້ເນາະ ກໍຖືວ່າ ນີ້ນາງມຸກນາງຈອມ ມື້ວານກະມາຊື້ເຄື່ອງ ນາງມຸກ ແລ້ວກະບຸນຍົງເນາະ ຊື້ເຄື່ອງຢູ່ນີ້ 500,000 ປາຍເດ້ພີ່ນ້ອງເອີຍ. ໂດຍ ໄປຊື້ໝາກໄມ້ກ່ອນ ເພິ່ນຈື່ໄດ້ເນາະ. ສຳບາຍດີ ສຳບາຍດີຕອນເຊົ້າ. ຊື້ໝາກໄມ້ແດ່. ຍ່າງມື້ນີ້ ບາງເທື່ອເປັນມື້ນີ້ວ່າຊັ້ນ. ເອົາໂລເທົ່າໃດແມ່? ໂລ 25 ນີ້. ເອົາຈັກອັນ ເບິ່ງ ເອົາ 2 ໂລກໍໄດ້ລະ 2 ໂລແລ້ວ ເອົາ 3 ໂລແມ່ 3 ໂລແລ້ວເຮັດອັນ 2 ໂລຖົງໜຶ່ງ ແລ້ວກໍຖົງໜຶ່ງອັນໂລໜຶ່ງ. ຮະ? 25 3 ໂລລະ 70. ເອົາ ໂດຍ ໂດຍ ແລ້ວອັນຖົງໜຶ່ງເຮັດ 2 ໂລ ແລ້ວຖົງໜຶ່ງເຮັດໂລໜຶ່ງເດີ. ຊິໄດ້ໄປຢາຍໃຫ້ອັນຄົນຂ້າງໆເຂົາໄດ້ ເພາະວ່າມີອັນນັ້ນ ມີ FC ຢູ່ຂ້າງໆ ເພິ່ນບໍ່ມີລົດແລ້ວ. ມາຊື້ໝາກລະມຸດໂລໜຶ່ງ ເມື່ອວານນີ້ນະ. ໂຟມສາເຄືອຮະ. ຂອບໃຈຫຼາຍໆ ນາຍ. ໂດຍ ໂດຍ ຂອບໃຈຫຼາຍໆ FC ເພິ່ນຊິມາມອບເຄື່ອງໃຫ້ພີ່ນ້ອງເອີຍເນາະ. ໂດຍ. ອັນນີ້ມັນ ອໍ ໂອ້ ໂດຍ ໃຫ້ແດ່. ໂອ້ ຂອບໃຈລະ. ອັນແມ່ມ່ານເຮົາກິນໄດ້ ອັນເກີດລູກມາກິນໄດ້ນະ. ໄດ້ ໄດ້ ໂດຍ ພໍດີກັບ ແຕ່ກີ້ເຂົາເກີດລູກແຂກເຮືອນໄປປ່າ ເຂົາກິນໂຕນີ້ແຫຼະ. ໂດຍ ໂດຍ ໂດຍ. ສາວລີກິນໂລດ. ໂດຍ ຂອບໃຈຫຼາຍເດີ. ເພິ່ນແຖມໃຫ້ພີ່ນ້ອງເອີຍເນາະ ແຖມໝາກມ່ວງໃຫ້. ຂໍໃຫ້ຊື້ໄດ້ຂາຍໝັ້ນ ຂໍໃຫ້ລ່ຳໆລວຍໆເດີແມ່ເດີ. ຢູ່ດີມີແຮງ. ໂດຍ ໂດຍແມ່. ເອົາ ໂອນເງິນກ່ອນເນາະພີ່ນ້ອງເນາະ. ໂດຍ. 70 ເນາະ 70 ພັນ. ເອົາ ເພິ່ນຫຼຸດອີກຕື່ມພີ່ນ້ອງເອີຍເນາະ ນີ້. ຂອບໃຈຫຼາຍ. ຂໍໃຫ້ລ່ຳໆລວຍໆ ບາດນີ້ ຊື້ໄດ້ຂາຍໝັ້ນ ຊື້ຂາຍ ມີເທົ່າໃດເອົາມາຂາຍກໍໃຫ້ມັນໝົດ ມັນນັ້ນເດີ. ຂອບໃຈຫຼາຍໆເດີ. ບຸນຄຳນຳສູ່. ໂດຍ ລູກກັບກ່ອນ. ພີ່ນ້ອງເອີຍເນາະ ກັບກັນບາດນີ້ ໄປຫາອັນຂອງກິນຢູ່ພຸ້ນ. ຈະພາທຸກຄົນເບິ່ງຕົວເມືອງ ອັນນີ້ເປັນຕົວເມືອງພຽງເນາະພີ່ນ້ອງເນາະ ເປັນຕົວເມືອງພຽງກັນ. ນີ້ແຫຼະ ແລ່ນວຽກແລ່ນງານແຕ່ລະເທື່ອກໍມາແນວນີ້ແຫຼະພີ່ນ້ອງເອີຍ. ລະວັງລົດກ່ອນເນາະ. ໂອເຄ ນີ້ເປັນທະນາຄານນ້ອຍຢູ່ທາງເມືອງເຮົາພີ່ນ້ອງເອີຍເນາະ ໜ່ວຍບໍລິການທະນາຄານເຮົາ. ອັນນີ້ທາງເຂົ້ານາແວ່ນເນາະ ຫຼາຍຄົນຫຼາຍທ່ານກໍອາດຈະເຄີຍເຫັນຄລິບທີ່ບ່າວບຸນນຳໄດ້ພາໄປເນາະ. ນີ້ທາງນາແວ່ນ 27 ກິໂລແມັດເນາະ ຮອດບ້ານນາແວ່ນ ບ້ານນາສຳພັນ. ຈະໄດ້ຂຽວໄປໄດ້ ເພາະ FC ເພິ່ນຊິມາມອບເຄື່ອງໄດ້ພີ່ນ້ອງເນາະ ເກືອບບໍ່ທັນນີ້. ເບິ່ງຄືຊິອອກມື້ນີ້ແຫຼະພີ່ນ້ອງເອີຍ ເພາະວ່າຄົບກຳນົດໃນການໃຊ້ຢາແລ້ວເດ້ ຂອງເດັກນ້ອຍ ໄປກໍຊິຂຽວໄປຕົ້ມນ້ຳຕົ້ມໃນ ອາບນ້ຳອາບໃນໃຫ້ທາງລູກຂອງສາວລີເນາະ. ຫຼາຍທ່ານ FC ເນາະ ເພິ່ນໄດ້ຄອມເມັນວ່າ ລູກອອກທາງອັນ ທາງທ້າວເນາະ ຫຼືວ່າທາງຕີນ ພີ່ນ້ອງ ຂໍອະໄພຫຼາຍໆ ວ່າຄົນມີໂຊກວ່າຊັ້ນ. ກະວ່າກັນໄປເນາະ ຄັນມີໂຊກ ຄັນນັ້ນກະ ໂອ້ ກະດີໃຈ. ໂອ້ ອັນນີ້ເປັນຍອດບຸນເດ້ນີ້ນະເນາະ ຍອດບຸນ ຍອດບັກໃຫຍ່ພີ່ນ້ອງເອີຍ ນີ້ໃຫຍ່ຂະໜາດເລີຍ. ໂອ້ ເຂົາໄດ້ມາແຕ່ໃສເນາະນີ້ ໃຫຍ່ຂະໜາດ ຍອດງາມຂະໜາດເນາະ. ຍັງ ມື້ນີ້ ບາງເທື່ອຊິເປັນມື້ນີ້ວ່າຊັ້ນ. ໄດ້ ໂອ້ ໄດ້ມາແຕ່ໃສຍອດບຸນວ່າໃຫຍ່ ເ ຈົ້າເອົາມາບັກຫຼາຍ ເນາະ ເຂົາ ສີ່ຍອດ 50. ເອີ ເພິ່ນເອົາມາແຕ່ທາງໃດວະ? ມາໂຊນາມອນ. ໂອ້ ມາແຕ່ທາງນາມອນພຸ້ນນະ. ມາໂຊນາມອນນີ້ຫຼາຍເດ້ເນາະ. ເອີ ໂດຍ ໂດຍ ໂດຍ. ໃນລົດກໍຍັງບໍ່ທັນລ້າງເທື່ອ ເລືອດຍັງເຕັມຢູ່. ໂອ້ ບໍ່ອອກຊ້ຳພີ່ນ້ອງ ປ້າຍທະບຽນກໍໄດ້ນະ. ເອົາ ເສຍແລ້ວເນາະ ຍັງຂອງກິນບາດນີ້ ຂອງກິນ ເຂົ້າແທ້ມີລະ ເຂົ້ານະ. ເຄ ຖືເຂົ້າໄດ້ 40 ພັນ. ເບິ່ງ ຂໍ QR ແດ່. ຕູ້ QR. ເອີ ມື້ນີ້ ໂອເຄ ເພາະຈະບໍ່ໄດ້ຊື້ຫຼາຍ ຢ້ານຊິໄດ້ເດີນທາງກັບມື້ນີ້. 40 ໂດຍ ຄາດກະວ່າຕ້ອງໃຫ້ໄດ້ກັບມື້ນີ້ ເພາະຢູ່ບ້ານກໍມີວຽກຫຼາຍເດ້. ບ້ານນີ້ຫ້າມື້ແລ້ວເດ້ ຫົກມື້ພີ່ນ້ອງເອີຍ. ຂອບໃຈ. ໂດຍ ເກືອບລືມ. ໂດຍ ຂອບໃຈເດີ. ຂອບໃຈ. ກັບກັນພີ່ນ້ອງເອີຍ ບາດນີ້. ແສນປາຍ. ໄປ ບາດນີ້ເດີນທາງກັບກັນ. ອັນນີ້ບ້ານນ້ຳປຸຍພີ່ນ້ອງເອີຍ. ຮ້ານປີ້ງຕູນລະຢູ່ນີ້ເນາະ ຂອບເຂດນີ້ແນ່ ນີ້ ຂອບເຂດນີ້ແຫຼະ. ຕູນແຊບເດ້ພີ່ນ້ອງເອີຍ. ພີ່ນ້ອງ ຈັ່ງຊັ້ນແລ້ວພົບກັນຕອນຕໍ່ໄປເນາະ. ໂອເຄ ເຮົາມາຮອດໂຮງໝໍແລ້ວບາດນີ້. ຂໍໃຫ້ໄດ້ກັບມື້ນີ້ເດີ ຄິດຮອດບ້ານແລ້ວເດີ ຫຼາຍມື້ລະ. ໂອເຄ ນີ້ເຮົາກະຫ້ອງນີ້ເຮົານອນເນາະ. ໃສລະ ອ້າຍເຟືອງໄປໃສລະ? ຈັກ ອ້າຍນ້ອງຫຼັບ ນ້ອງຫຼັບ ນ້ອງຫຼັບໄປຊິເດີຮູ້. ນີ້ຂອງກິນ ອັນນີ້ນະ ຂອງກິນພີ່ນ້ອງເອີຍເນາະ. ມັກເອົາໝາກໄມ້ໄປໃຫ້ອັນນີ້ ອັນນີ້ອັນເດີ ໂດຍ ມີ FC ເພິ່ນຝາກໃຫ້ເຮົາປອກກິນ. ຊິໄດ້ເມືອມື້ນີ້ລະຕິເນາະ? ຈັກ ອ້າຍຖ້າເບິ່ງເຮັດໝາກໝໍ ເນາະ ຖ້າເບິ່ງ ເຊົາແລ້ວ ດີແລ້ວ ເພິ່ນມາກວດກ່ອນເນາະ. ກວດເບິ່ງ ພີ່ນ້ອງ ອັນນີ້ຊິໄປໃຫ້ອັນນີ້ເດີລູກ ລ້າງໜ້າລ້າງຕາເດີນີ້. ໂອ້ ເອົ້າ ມັນຍັງເປັນສັ່ນແດດໆນັ້ນນະ ຍັງບໍ່ຂຶ້ນໄປນອນຕຽງ. ຄືບໍ່ນອນເທິງຕຽງ? ບໍ່ນອນ. ໄປກຽມລ້າງໜ້າລ້າງຕາ ກຽມກິນເຂົ້າບາດໜຶ່ງ ແພດໝໍມາກວດແລ້ວເຮົາກໍໄດ້ກັບເດີເນາະ ຢາກກັບແລ້ວເນາະ. ໜາວ ແລ້ວນອນຄາເຮືອນນີ້ສາມໃບນີ້ອ້າຍ ເຂົາມາເອົາສອງເບີ ວ່າສີ່ເບີ. ເຂົາມານອນນີ້ຫຼາຍຄືນ ໝົດຄືນເນາະອ້າຍ. ຄ່າຫ້ອງ ສອງເບີ 200,000 ຄືນລະ 200,000. ນະ ນັ້ນໆ ພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເດີ ແລ້ວວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.